ສຳບາຍດີພີ່ນ້ອງ FC ທຸກຄົນທຸກທ່ານ ພໍ້ກັນຍາມແລງພີ່ນ້ອງ ລູກຊາຍຊິເມືອບ້ານອີກແລ້ວ ລົງມາໄດ້ສີ່ມື້ຫ້າມື້ ທິດໜຶ່ງບໍ່ ຫ້າມື້ ໂອ້ ຮອດທິດແລ້ວບໍ່ ລູກໃພ້ກັບລູກຊາຍຊິເມືອປະນ້ອງອີກແລ້ວ ກະທິນຊິເຫງົາອີກແລ້ວ ຄັນຢູ່ພີ້ກໍຕິດບໍ່ດາ ຮະ ຕິດບໍ່ຢູ່ພີ້ນະ ໄດ້ຫຍັງໃຊ້ ຫຍັງເນາະ ລະ ເປັນໄດປະ ພີ່ຊິເມືອປະລະ ຄິດຮອດບໍ່ບາດນີ້ ຮະ ເຫງົາເລີຍເນາະ ຢູ່ຜູ້ດຽວແມມແມມເລີຍ ຍັງແຕ່ບັກຄຳສັນ ແມ່ຍ່າເພິ່ນກໍແຕ່ງເຄື່ອງໃຫ້ ແຕ່ງແນວຢູ່ແນວກິນ ມີເນື້ອນຳພີ່ນ້ອງ ເນື້ອໄດ້ມາເປັນພູດຄົວ ມາແຕ່ເຮືອນຍາຍເງິງນຳແດ່ ແລ້ວກໍໄດ້ມາແຕ່ເຮືອນລຸງເຕ້ຍ ແຕ່ງໝາກມ່ວງ ແລ້ວກໍແຕ່ງແນວຢູ່ແນວກິນ ໂອ້ຍ ເນົ່າແລ້ວບໍ່ຈັກເລີຍ ແຜ່ບຸນໄປເອົາເງິນນີ້ລະ ສາມບ້ານກໍ 5,000 ນັ້ນແລ້ວ ໄປ 5,000 ໃນຕູ້ເຊນະ ໄປໄຂເບິ່ງ ໄປ ແມ່ມຶງບໍ່ມີເງິນ ກໍເບິ່ງນີ້ກວ່າຊັ້ນນະຫັ້ນ ຮ້ອຍຈົກເບິ່ງ ມີໜັງສືຄັກແນ່ເດ້ ເອົ້າ ລົດລາວກໍມີໂຕ ຕິດບໍ່ໄດ້ເວີຍ ເອີຍ ມີ ໄດ້ຢູ່ ໄປ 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 ໄປເລີຍກໍໄດ້ ເອົາໄປອີກ 5,000 ບໍ່ ໂຕນີ້ເອົາເຂົ້າບໍ່ລົດບໍ່ໄດ້ບໍ່? ເອົາ ເອົາລົງເບາະພວກ ຈິລະວັດມາແຜ່ບຸນເອົາ ແຜ່ບຸນ ບຸນແຕ່ລະບ້ານພີ່ນ້ອງ ເພິ່ນມາແຜ່ ແລ້ວກໍເຮົາແຕ່ລະເຮືອນ ຈິລະວັດໄປຫາເລາະແຜ່ເອົາ ທຳບຸນນຳ. ດີ ມັນຈ່ອຍ ມັນແຫ້ງ ຍັງມັນຈ່ອຍ ເດ້ຮະ ໝາເຮົາອີແດງ ເອີ ນ້ຳເອົາຖົງໃຫຍ່ນະ ມາໃສ່ຫິ້ວເອົາເຄິ່ງກາງ ຖົງໃສ່ຖົງຢາງມາໃສ່ຕູ້ເຢັນ ຖົງໃສ່ຖົງຢາງ ຖົງແດງ ລູກໃພ້ມາຢູ່ກໍຖືວ່າເບົາມືເນາະພີ່ນ້ອງ ຜູ້ເປັນພໍ່ກັບແມ່ກໍ ເພາະວ່າໜຶ້ງເຂົ້າໜຶ້ງນ້ຳກໍລູກເປັນຜູ້ເຮັດ ປ່ຽນແມ່ ລ້າງຖ້ວຍລ້າງບ່ວງ ຟັງເບິ່ງເພິ່ນຊິລົງເຮັດງານ ຊິມີງານຢູ່ບໍ່ ຫຼືວ່າຊິຢູ່ເຮັດນາ ຟັງໄປເລື້ອຍໆ ກໍພຸ້ນກໍຝົນມັນ ຝົນລົງແດ່ ມັນກໍບໍ່ຮ້ອນ ໄປອັນນັ້ນກໍ ຄ່າລົດນີ້ກໍແມ່ຊິອອກໃຫ້ຄ່າລົດ ເງິນຊື້ຢູ່ຊື້ກິນ ເພື່ອເງິນເດືອນຊິອອກອີກ ເຮົາກໍຕ້ອງຖືແຮງ ບໍ່ແມ່ນຊິເອົາແຕ່ຄ່າລົດ ເຮີ້ຍ ເອີ ໃຫ້ຈັກແສນນັ້ນ 200,000 ແສນເອົາແລ້ວ ຊື້ບັດເຕີມເງິນ ໄປ ໄປເອົາ ມັນມີອັນນັ້ນນຳເດີຫັ້ນ ຕົ້ມເມືອລະອຸ່ນ ແຊ່ມັນນັ້ນລະອຸ່ນກິນ ຊິເມືອນອນໃສລະບາດ? ເລີຍ. ນອນໃຫ້ແມ່ຍ່າ. ນອນຢູ່ຫັ້ນ ເວລາໄຟດັບບໍ່ມີນ້ຳ. ໃສ ໄກ່ ມັນຊິໄກຕິ ນອນໃສກໍໄດ້. ພຽງປະດຳນີ້. ເມືອນອນນຳພໍ່ເຖົ້າແມ່ເຖົ້າກໍເມືອ ເຂົາໃຫ້ເມືອນອນຢູ່. ເຂົາມີເຈົ້າມີລູກກໍຢາກໃຫ້ເມືອລູກເມືອຢູ່ ຊ່ອຍວຽກໜຶ້ງເຂົ້າໜຶ້ງນ້ຳເລີຍ. ບໍ່ທັນໄດ້ໄປໃສກັບ ເຂົາຢູ່ກັບພໍ່ກັບແມ່ ຢູ່ກັບແມ່ຍ່າ. ເຮົາຕິດແມ່ຍ່າຫຼາຍກວ່າ. ຕິດກໍຕິດແຫຼະ ໃຜກໍ ເມືອຮອດນີ້ພໍດີແລ່ນລົດເຄິ່ງຊົ່ວໂມງພຸ້ນບໍ່? ໂອ້ ຊົ່ວໂມງປາຍ ພຸ້ນ. ບໍ່ຂັບໄວເລີຍ ຂັບໄວຫຼາຍ. ຫຼາຍຫຼັກເຕີບພີ່ນ້ອງ 40 ຮອດແລ້ວ 40 ຫຼັກ ທ່ຽວເມືອທ່ຽວມາແລ້ວ ເຮັດໄດ້. ເອີ ກູລືມຫຍັງຫານະບໍ່ ລົດເບິ່ງດູຫາ. ເອີ ໂອ້ຍ ມາ ມາ ລອງລື 20 ເຊັນ. ຄິດຮອດເອື້ອຍແລ້ວກັບອ້າຍແລ້ວບາດ. ເອົາບໍ່? ເອົາເຂົ້າແຊ່ຕູ້ໄວ້ເນາະ ຫາຫຸງເຂົ້າກ່ອນ. ເບິ່ງເດີ ຄາແຕ່ໝວກປົກຫູປົກຕາ ຊິລ້ຽວຊ້າຍລ້ຽວຂວານະ ເບິ່ງເດີ. ເອົາໃສ່ ລ້ຽວຊ້າຍລ້ຽວຂວາ ຫັນໜ້າຫັນຫຼັງແດ່. ກັນນັອກບໍ່ໄດ້ຖືມາ. ຄືບໍ່ໃສ່ກັນນັອກມາ? ເປັນຮັດຄໍເຊັດ. ແມ່ແອມ ແມ່ ອາຍຸ ໂອ້ຍ ຄຳສັ້ນ. ມັນລົມປາກກູ. ເມືອເຮັດເຕົານຳພໍ່ເຖົ້າ ມາຂວັດ ມາຂວັດຖ່ານ. ໂອ້ ທັງເຮັດທັງຂວັດແລ້ວ ສະໝໍປີແລ້ວເນາະ. ລົງມື້ນັ້ນນະ ລົງມື້ນັ້ນລະກໍຊິກັບ ຂວັດ ແດດໄຟພໍ່ມຶງ. ແຕ່ພໍ່ເຖົ້າ ໂອ້ ສູນີ້ ບັດມັນຊິເປັນອັນນັ້ນຈັ່ງມາຂວັດ ຢ່າໃຫ້ເພິ່ນບອກເຮັດໂລດ. ຢ່າພ້າວຕິ ເຂົາບໍ່ທັນຂຶ້ນ. ເອີ ເດີນທາງປອດໄພ. ອາທິດເມືອກັນເດີ. ນ້ອງກໍຄິດຮອດແລ້ວ. ເມືອແລ້ວບັດ ນ້ອງລະຄິດຮອດເອື້ອຍ ພີ່ອ້າຍກັບ ພີ່ນາງກັບອ້າຍມາ ດູແລເຂົາກໍຄິດຮອດເດີບັດ. ເມືອວັງໆນະພີ່ນ້ອງ ເມືອກໍຈັກຊິຈັກມື້ແຫຼະ ຈັກໜ້ອຍກໍລົງມາອີກແຫຼະ. ຂອງຢູ່ໃສກໍໄດ້ເນາະ ຕິດເບິດ. ເຮົາກໍບອກກໍສອນພີ່ນ້ອງ ແມ່ກໍບອກໄປຢູ່ເຮືອນເພິ່ນເນາະ ເຮັດມີຫຍັງກໍເຮັດ ວຽກນ້ອຍໆກໍເຮັດ. ນ້ອງສາວນະຄິດຮອດແລ້ວບາດນີ້ ຍັງແຕ່ບັກຄຳສັ້ນ. ລືມເສື້ອແລ້ວນີ້ເນາະ. ນີ້ ນັ້ນ ລືມເສື້ອບາດນີ້. ຄິດຮອດບໍ່ ບໍ່ລອຍ? ຄິດຮອດແລ້ວນີ້ ຄິດຮອດພີ່ນາງແລ້ວ ຫ້ອງຊ້ຳກັນພີ່ນ້ອງເອີຍ ຢູ່ນຳກັນກໍເວົ້າອັນນັ້ນອັນນີ້. ເດ້ ເອົານີ້ແຫຼະເປັນນ້ອງ ເອົາເປັນໝູ່. ເອົາມາເບິ່ງໃກ້ໆຢູ່ ບັກຄຳສັ້ນນ້ອຍນີ້ ເຈົ້າຊິເຮັດຫຍັງກິນນະເຮີ້ຍ? ເບິ່ງ ຢ່າເຮັດກັບມັນແຮງຫຼາຍ. ສຳບາຍດີ ສຳບາຍດີ ຫວັດດີຄັບ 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 ມື້ນີ້ນະ. ສຳບາຍດີ ສຳບາຍດີ. ມັນກະຄືວ່າແຫຼະເນາະເຮີ້ຍ ລູກລົງມາ ອັນນັ້ນກະ ມັນກະຄົນຫຼາຍບາດນີ້ ໃນເຮືອນກະຄືວ່າອຸ່ນ ບາດເຂົາເມືອແລ້ວກະງຽບເດ້ບາດນີ້. ແມ່ໄປເກັບປລັກໄຟພັດລົມນະ ລອຍເອີຍ. ຄັນແມ່ນວ່າເອົາເມຍມາຢູ່ເຮືອນກໍດີຄືກັນເດ້ພີ່ນ້ອງ ຄົນມັນກໍຫຼາຍຂຶ້ນ. ເຂົາເຈົ້າກໍບໍ່ມີຄົນເນາະ ເຮືອນເມຍ. ເພາະວ່າເປັນລູກກົກ ແຕ່ວ່ານ້ອງຍັງນ້ອຍ ລູກຜູ້ຊາຍສອງຄົນ ນ້ອງລູກໃພ້ຂອງເຮົາ 3 ຂວບກັບຈັກຂວບກໍ 5 ຂວບ. ອ້າວ ຫາຍເມືອບໍ່ນະ. ນີ້ແຫຼະ ຫຼິ້ນກັບໝານ້ອຍແລ້ວນີ້ນະ ຫຼິ້ນກັບນ້ອງໝານ້ອງແມວ. ເກັບພາບໄວ້ພຽງເທົ່ານີ້ພີ່ນ້ອງ ພໍ້ກັນຄລິບໜ້າ ສະບາຍດີ.